ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືຢູ່ຕ່າງປະເທດ ກໍຂໍກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ. ໄດ້ໄປສັກຢູ່ບໍ່ຢາ? ສັກແລ້ວ. ສັກແລ້ວ. ໂດຍ ມື້ວານນີ້ນ້ອງໄປສົ່ງກໍໄດ້ສັກຢູ່ເຂັມໜຶ່ງ ແລ້ວກໍສັກອີກມື້ເຊົ້າກໍເຂັມໜຶ່ງ ພໍດີເປັນສອງ. ຮອດຫ້າເຂັມ. ເພາະວ່າມັນຍັງໃໝ່ ເຮົາກໍບໍ່ທັນໄດ້ ອັນນີ້ເວົ້າລວມແລ້ວ ຢາມັນບໍ່ທັນໄດ້ ອັນນັ້ນແບບ ອອກລິດເນາະ. ລອງເປີດພາບມາມື້ນີ້ ໂອ້ ສວນກາເຟ ເບ້ຍກາເຟພີ່ນ້ອງເອີຍ ງາມຂະໜາດ. ເບ້ຍກາເຟນ້ອຍພີ່ນ້ອງເອີຍ ທາງນີ້ເຂົາກຳລັງກາເບ້ຍພີ່ນ້ອງເອີຍ ທາງຂ້າງໆເຮືອນຂອງນ້ອງບຸດສະບາເນາະ ເຮືອນຫຼັງນັ້ນແຫຼະພີ່ນ້ອງເອີຍ. ເພິ່ນກາເບ້ຍໄວ້ ງາມ. ມື້ນີ້ກະເຂົ້າມາທາງນ້ອງເພິ່ນພີ່ນ້ອງ ເຂົ້າມາຖາມຂ່າວຖາມຄາວຂອງນ້ອງເພິ່ນ ແລ້ວກະຖາມ ອັນນັ້ນ ແມ່ຂອງເພິ່ນວ່າປິ່ນປົວຮອດໃສແລ້ວພີ່ນ້ອງເອີຍ. ມື້ວານນີ້ກະບໍ່ໄດ້ເຂົ້າມາພີ່ນ້ອງ ກະນ້ອງເພິ່ນວ່າຊິໄປສັກຢາຢູ່ຕອນ 5 ໂມງພີ່ນ້ອງ ແຕ່ບ່າວຊາຍບໍ່ໄດ້ເຂົ້າມາ ໄປອັນນັ້ນ ບ້ານແບງກັບອ້າຍບ່າວຕູນພີ່ນ້ອງເອີຍ ມັນກະເລີຍຄ່ຳພີ່ນ້ອງເອີຍ ມາຈາກພຸ້ນກະພໍດີ 6 ໂມງ 5 ໂມງ 5 ໂມງ 6 ໂມງພີ່ນ້ອງເອີຍ ກະເລີຍຄ່ຳ ກະເລີຍບໍ່ໄດ້ເຂົ້າມາພີ່ນ້ອງເອີຍ. ມື້ນີ້ກະເລີຍໄດ້ເຂົ້າມາແຕ່ເຊົ້າໆ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ເນາະ ກະອີ່ຕົນສົງສານນ້ອງເພິ່ນພີ່ນ້ອງເອີຍ ກະທາງຜູ້ໃຫຍ່ເພິ່ນ ທັງຜູ້ໃຫຍ່ທັງອ້າຍບ່າວອານົງພີ່ນ້ອງ ກະໄດ້ຊ່ອຍນ້ອງເພິ່ນໄປແລ້ວ ໃຫ້ປິ່ນປົວພໍ່ແມ່ພີ່ນ້ອງເອີຍ. ມື້ນີ້ກະເລີຍເຂົ້າມາຖາມຂ່າວຖາມຄາວພີ່ນ້ອງ ຢ້ານອ້າຍເພິ່ນບໍ່ທັນ ກະເລີຍບ່າວຊາຍເຂົ້າມາກ່ອນ ກະມາຖາມຂ່າວຖາມຄາວຂອງນ້ອງເພິ່ນພີ່ນ້ອງ. ແຕ່ນີ້ກະເປັນຂະໜານພີ່ນ້ອງ ຂະໜານຂອງນ້ອງເພິ່ນລະນີ້ ນ້ອງເພິ່ນຫົດຂະໜານຢູ່ພຸ້ນ. ໄປ ດຽວໄປຫານ້ອງເພິ່ນເລີຍ ດຽວຈະຖາມເລື່ອງ ສະບາຍດີເດີນ້ອງ. ໂດຍ ສະບາຍດີ. ໂອ້ ຫົດນ້ຳແຕ່ເຊົ້າເນາະ. ໂດຍ. ດຽວສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືຢູ່ຕ່າງປະເທດ ກໍຂໍກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ສະບາຍດີ. ໄປ ຫົດເຮັດຫຍັງ? ຫົດນານ. ຫົດຂະໜານ. ໂອ້ ໂດຍ ແຕ່ເຊົ້າແຕ່ເຊຍພີ່ນ້ອງເອີຍ. ໄຄແຕ່ນ້ຳໃກ້ພີ່ນ້ອງເອີຍ ຖ້ານ້ຳໄກນີ້ ໂອ້ຍ ເມື່ອຍ. ນານກະຈັກນານນີ້? ສອງສາມນານນີ້ແຫຼະ. ສອງສາມນານພີ່ນ້ອງ ແຕ່ວ່ານານບັກໃຫຍ່ໆ ນານໃຫຍ່ເນາະ. ໂດຍ. ປູກພໍໄດ້ໃຫ້ແມ່ກິນ. ນີ້ກຳລັງເລີ່ມຂຶ້ນ. ກຳລັງເລີ່ມຂຶ້ນບັດນີ້. ໂດຍ ຕອນຫວ່າງແລ້ວບໍ່ງາມ ນີ້ກຳລັງລໍໃສ່ຝຸ່ນ. ນີ້ບໍ່ໂຕນ້ອງບົ້ງມື້ນັ້ນ? ໂດຍ ໂຕທີ່ບົ້ງມື້ ມື້ນ້ອງ ມື້ອ້າຍໜູນາເຂົ້າມາເນາະ. ໂດຍ. ເລີ່ມໃຫຍ່ເດ້ເນາະ. ໂດຍ. ພີ່ນ້ອງ ມັນກໍເລີ່ມຂຶ້ນແລ້ວ. ເລີ່ມຂຶ້ນເລີ່ມໃຫຍ່ພີ່ນ້ອງ ບົ້ງຫຼາຍມື້ເຕີບແລ້ວພີ່ນ້ອງ ເປັນທິດແລ້ວ. ມື້ນີ້ກໍເຂົ້າມາຫາທາງນ້ອງເພິ່ນພີ່ນ້ອງເອີຍ. ນ້ອງເພິ່ນກໍໄດ້ຫົດຂະໜອກຂະໜານພີ່ນ້ອງເອີຍ. ແຕ່ເຊົ້າແຕ່ສ່ຽວ ຫົດຍາມໃດແດ່ ຫົດຂະໜານນີ້? ຫົດຕອນເຊົ້າ ແລ້ວກະຕອນແລງ. ຕອນເຊົ້າກັບຕອນແລງ. ຖ້າ ໂອ້ ຕອນແລງ ຖ້າທັນກໍຫົດ ຖ້າບໍ່ທັນກໍບໍ່ຫົດ. ໂອ້ ຖ້າທັນກໍຫົດເນາະ. ໂດຍ. ຖ້າທັນກໍຫົດພີ່ນ້ອງເອີຍ ຖ້າບໍ່ທັນກໍບໍ່ໄດ້ຫົດ ເພາະວ່າມັນນານ ມັນເຢັນແດ່ພີ່ນ້ອງເອີຍ ທາງນີ້ອາກາດມັນໜາວຍາມແລງ ອາກາດຕອນແລງໆນີ້ໜາວແລ້ວເດີ. ອາກາດມັນໜາວ ມັນເຢັນທາງນີ້. ອັບເດດທາງນ້ອງເພິ່ນພີ່ນ້ອງເອີຍ ແລ້ວກໍມາຖາມຂ່າວຖາມຄາວນີ້ແຫຼະພີ່ນ້ອງ ເພາະວ່າມື້ວານນີ້ກໍບໍ່ໄດ້ເຂົ້າມາຕອນແລງ ວ່າຢາກຖາມຂ່າວຖາມຄາວວ່າແມ່ຂອງນ້ອງໄດ້ໄປສັກຢູ່ບໍ່ຢາ? ສັກແລ້ວ. ສັກແລ້ວ. ໂດຍ. ວ່າຊິເຂົ້າມາມື້ວານ ແຕ່ບໍ່ທັນພີ່ນ້ອງ. ມື້ວານນີ້ນ້ອງໄປສົ່ງກໍໄດ້ສັກຢູ່ເຂັມໜຶ່ງ ແລ້ວກໍສັກອີກມື້ເຊົ້າກໍເຂັມໜຶ່ງ ພໍດີເປັນສອງ. ສອງເຂັມ ກໍໄຄແດ່ຢູ່ບໍ່ອາການ? ມັນຍັງໃໝ່ໆ ແລ້ວມັນກໍບໍ່ທັນໄດ້ຮູ້ຜົນພໍປານໃດ ລາວວ່າໃຫ້ຖ້າໃຫ້ມັນຄົບຮອດຫ້າເຂັມ. ເພາະວ່າມັນຍັງໃໝ່ ເຮົາກໍບໍ່ທັນໄດ້ ອັນນີ້ເວົ້າລວມແລ້ວ ຢາມັນບໍ່ທັນໄດ້ອັນນັ້ນແບບ ອອກລິດເນາະ. ແບບນັ້ນແຫຼະ. ມີແຕ່ສັກໄປໃຫ້ຄົບແລ້ວຈຶ່ງສະຫຼຸບເນາະ. ໂດຍ. ໝໍທາງໃດ? ໝໍພື້ນບ້ານ ຫຼືວ່າໝໍແພດນີ້ບໍ? ແພດຢູ່ໂຮງໝໍນີ້ແຫຼະ. ແພດຢູ່ໂຮງໝໍ ໃນບ້ານ. ໂດຍ ໂດຍ. ເພິ່ນກຳນົດໃຫ້ສັກຫ້າເຂັມ ແລ້ວຖ້າສັກຄົບຫ້າເຂັມແລ້ວ ອາການມັນໄຄແດ່ ຫຼືວ່າແບບໃດ ແພດເພິ່ນກໍບອກວ່າໃຫ້ພັກເດືອນໜຶ່ງ ແລ້ວຈັ່ງຈະໃຫ້ໃສ່ອີກ ເພາະວ່າເຂົາໃສ່ໃຫ້ແບບເປັນຄືສົງນ້ຳເລີຍ. ໂອ້. ເພິ່ນບໍ່ສັກ ຖ້າສັກນີ້ມັນເຈັບອີ່ຫຼີອີ່ຫຼໍ. ມັນເຈັບຄືຈັ່ງຖືກໄຟ ຖືກຖ່ານໄຟນີ້ ມັນເຈັບຢ່າງ. ໂດຍ ໂດຍ. ມີແຕ່ສັກນະ ສັກຮອດກຳນົດ ແລ້ວກໍລໍຖ້າອີກເດືອນໜຶ່ງເນາະ. ໂດຍ. ຖ້າເບິ່ງອາການ. ໂດຍ. ຖ້າບໍ່ເປັນອີກກໍຖືວ່າຫາຍຂາດເນາະ. ໂດຍ. ຖ້າເປັນອີກກໍຄືວ່າສັກອີກ. ໂດຍ. ໃຫ້ຈົນແບບມັນຫາຍຂາດເລີຍ. ໂອ້ ອັນນັ້ນພີ່ນ້ອງເອີຍ ຖ້າສົມມຸດເດືອນ ອັນອາທິດນີ້ນີ້ສັກຄົບແລ້ວ ເດືອນນີ້ນີ້ສັກຄົບແລ້ວເຈັດເຂັມ ແຕ່ວ່າລໍຖ້າອີກເດືອນໃໝ່ ຖ້າມັນຍັງເປັນອີກກໍໄດ້ສັກອີກເນາະ ຖ້າບໍ່ເປັນກໍ ຖ້າບໍ່ເປັນກໍຢຸດ ຢຸດກ່ອນ ເຊົາແລ້ວ ຖ້າຫາກວ່າອາການມັນຍັງເປັນຫືດໆຮອດໆ ກໍໃຫ້ສັກຕໍ່ ປົວຕໍ່ ຫຼືວ່າຖ້າສັກຢູ່ນີ້ບໍ່ເຊົາກໍຈະໄປເອໂກກວດເບິ່ງ ເພິ່ນບອກວ່າໃຫ້ໄປກວດເບິ່ງຢູ່ໃນແຂວງ ເພາະວ່າຢູ່ໃນພຸ້ນມັນຈະມີເຄື່ອງມືອີ່ຫຍັງໂຕ ອັນອີ່ຫຍັງເຂົາ ເອັກຊະເຣບໍ? ຊິແມ່ນແຫຼະ ເຂົາວ່າໃຫ້ໄປສ່ອງເບິ່ງ ຢ້ານວ່າເປັນອີ່ຫຍັງ ນ້ອງລືມແຫຼະ ແພດເພິ່ນເວົ້າມື້ວານນີ້ຫັ້ນ. ບໍ່ເປັນຫຍັງ ບໍ່ເປັນ ດຽວມື້ໃໝ່ ແຕ່ເພິ່ນບອກໃຫ້ລອງກ່ອນ ຄັນມັນເຊົາເຮົາກໍຈັ່ງບໍ່ໄດ້ໄປພຸ້ນ ຄ່າໃຊ້ຈ່າຍກໍຈັ່ງບໍ່ຫຼາຍ. ໂອ້ ໂດຍ ໂດຍ ກໍມີແຕ່ປິ່ນປົວເພິ່ນຕົ້ນ ໂດຍ ພີ່ນ້ອງເອີຍ. ມື້ນີ້ເພິ່ນມາສັກແລ້ວບໍ່ມື້ນີ້? ໂດຍ. ມື້ອື່ນ ແຕ່ເຊົ້າແລ້ວ. ໂອ້ ແຕ່ເຊົ້າ. ມື້ອື່ນເດ? ແລ້ວມື້ອື່ນເພິ່ນບອກວ່າເພິ່ນຊິມາຕອນແລງ ຕອນເຊົ້າເພິ່ນຢ້ານບໍ່ໄດ້ມາ. ອໍ ຕອນແລງ. ເພາະວ່າຢານີ້ຫັ້ນເຂົາຊິສັກໃຫ້ແຕ່ຕອນເຊົ້າ ແລ້ວກະຕອນແລງ. ເປັນຕອນທ່ຽງອີ່ຫຍັງເພິ່ນກໍຈະບໍ່ສັກໃຫ້. ໂດຍ. ດຽວແຕ່ມື້ອື່ນ ດຽວມື້ອື່ນຕອນແລງທີ່ເຂົາມາພີ່ນ້ອງ. ໂດຍ. ເຂົາມາເບິ່ງອາການ ແລ້ວກໍເບິ່ງແພດໝໍ. ໂດຍ. ເພິ່ນຊິສົ່ງໃສ່ແບບຄືນ້ຳເລີຍ ໃສ່ຢູ່ນີ້. ບໍ່ເຈັບບໍ່? ບໍ່ ເຮົາສົ່ງໃສ່ເປັນນ້ຳແບບນັ້ນບໍ່ເຈັບ ແມ່ເວົ້າວ່າບໍ່ເຈັບ. ຕອນລາວສັກເຂົ້າທຳອິດ ລາວລອງສັກຢູ່ນີ້ຫັ້ນເຈັບຈົນແບບ ເຈັບແຮງອີ່ຫຼີນະ ຄືຈັ່ງຖືກໄຟນີ້ ລາວກໍເລີຍວ່າບໍ່ສັກ. ບໍ່ສັກສົດ ໃຫ້ຊົງແບບເປັນນ້ຳເອົາ ຈັ່ງຊັ້ນມັນບໍ່ເຈັບ. ໂດຍ ໂດຍ ພີ່ນ້ອງເອີຍ ກໍອີ່ຕົນພີ່ນ້ອງເອີຍ. ມື້ນີ້ບໍ່ມີຫຍັງມາໃຫ້ ນີ້ໝາກແຕງຖົງໜຶ່ງ ຊື້ມາຝາກ ກໍເລີຍໄປເອົາໝາກແຕງມາເດີ. ໂດຍ. ໄປ ຫົດແລ້ວຫຼືບໍ່ຄະນານ? ຍັງ. ຍັງ. ຍັງນານນີ້. ຍັງນານໜຶ່ງ ພີ່ນ້ອງເອີຍ. ບໍ່ມີຫຍັງພີ່ນ້ອງ ບ່າວສາຍກະບໍ່ມີຫຍັງມາຝາກພີ່ນ້ອງ. ຊື້ໝາກແຕງມາໃຫ້ນ້ອງເພິ່ນ ຄ່ອຍໄດ້ຕຳກິນ ຫຼືວ່າຈ້ຳແຈ່ວຊະພີ່ນ້ອງເອີຍ ຄ່ອຍໄດ້ຈ້ຳແຈ່ວຈ້ຳຈຸໄປ. ບໍ່ມີຫຍັງກິນກໍພໍໄດ້ຈ້ຳແຈ່ວເອົາພີ່ນ້ອງເອີຍ ກໍດີຄືກັນ. ນີ້ພີ່ນ້ອງ ນ້ອງເພິ່ນຫົດຄະນານ ແລ້ວກະຫຼົກຫຍ້າຫຼົກຫຍັງ. ນີ້ຈະເປັນຫົວຜັກອີ່ຄູພີ່ນ້ອງ ແຕ່ວ່າທາງຝັ່ງໄທເພິ່ນເອີ້ນແນວໃດກໍບໍ່ຮູ້ພີ່ນ້ອງ ແຕ່ວ່າຝັ່ງນີ້ເອີ້ນຫົວຜັກ. ແຕ່ນ້ອງເອີ້ນຜັກຫຍັງ? ເປັນພາສາບ້ານບໍ່? ໂດຍ. ເຂົາຊິເອີ້ນວ່າກະເທືອມ. ກະທຽມ. ໂດຍ ກະເທືອມ. ຜັກທຽມ ກະເທືອມພີ່ນ້ອງເອີຍ. ເພາະວ່ານ້ອງເວົ້າໄດ້ສອງພາສາ ເພາະວ່າຊ່ວຍມັນກໍມີຢູ່ສອງຊ່ວຍ. ຄືນ້ອງນີ້ ທາງແມ່ນີ້ຈະເປັນຊ່ວຍທ່າແຕງ ທາງພໍ່ນີ້ຈະເປັນຊ່ວຍກະປື. ຖ້າເປັນຊ່ວຍທ່າແຕງ ເຂົາຊິເອີ້ນວ່າກະທຽມ. ກະທຽມ. ໂດຍ. ຖ້າເປັນຊ່ວຍກະປື ເຂົາຊິເອີ້ນວ່າກະເທືອມ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ໂດຍ. ພໍດີແລ້ວຊັ້ນ ເອົາໝາກແຕງມາໃຫ້ ພໍໄດ້ຈ້ຳແຈ່ວ. ໂດຍ. ບໍ່ມີຫຍັງມາຝາກ ມີແຕ່ໝາກແຕງ ພໍໄດ້ຈ້ຳແຈ່ວນະ. ຂອບໃຈອ້າຍບ່າວຊາຍ. ພໍໄດ້ຈ້ຳແຈ່ວກິນພີ່ນ້ອງເອີຍ ບໍ່ມີຫຍັງ. ບໍ່ກໍກິນຫຍັງແຕ່ລະມື້? ກິນໝີ່ກິນຜັກກິນອັນນີ້ນີ້ແຫຼະ. ນີ້ ກິນໝີ່ກິນຜັກເນາະ. ໂດຍ. ແລ້ວນີ້ໄດ້ອັນເງິນທີ່ອ້າຍບ່າວຊາຍໃຫ້ມື້ວານນີ້ ນ້ອງເລີຍໄປຊື້ໄກ່ລາດມາໃຫ້ແມ່ກິນ. ໂອ້ ຊື້ໄກ່ລາດ. ໂດຍ. ມີແຕ່ຊື້ໃຫ້ເພິ່ນກິນແຫຼະ ອັນໃດທີ່ເພິ່ນກິນບໍ່ໄດ້ ອັນໃດທີ່ເພິ່ນກິນໄດ້ ແນວນັ້ນແຫຼະ. ໂດຍ. ຊື້ໃຫ້ເພິ່ນ ເພາະວ່າກໍໄດ້ຍິນທາງອ້າຍເບົານົງເພິ່ນບອກນັ້ນແຫຼະ ເພິ່ນຢາກຕົວໃດກໍຊື້ໃຫ້ເພິ່ນ ອັນໃດເພິ່ນກິນບໍ່ໄດ້ກໍບໍ່ຊື້ ຊື້ອັນທີ່ເພິ່ນກິນໄດ້ ແລ້ວກໍອາຫານແບບແຊບໆໃຫ້ເພິ່ນ ເພາະວ່ານ້ອງກໍມີແມ່ຄົນດຽວ ແລ້ວກໍຮັກສາໄວ້ ພີ່ນ້ອງເອີຍ ຮັກສາແມ່ ເພາະວ່າແມ່ກໍເປັນອັນນັ້ນ ຜູ້ໃຫຍ່ໃນເຮືອນ ເຮົາກໍຢາກດູແລເນາະ ດູແລເພິ່ນ ພີ່ນ້ອງ ດູແລແມ່ ກໍຄືສ່ຳວ່າດູແລພະອໍລະຫັນ ພະອໍລະຫັນຢູ່ບ້ານ ພີ່ນ້ອງ. ເມື່ອຍນະ ພີ່ນ້ອງເອີຍ ເມື່ອຍ ຄິດຕົ້ນນ້ອງນີ້ແຫຼະນະ ເມື່ອຍ ເພາະວ່ານ້ອງເພິ່ນກະຢູ່ກັນກະບໍ່ມີເສົາຫຼັກຂອງບ້ານ ພີ່ນ້ອງເອີຍ ມີແຕ່ນ້ອງເປັນເສົາຫຼັກ ເພື່ອປິ່ນປົວແມ່. ແຕ່ວ່າຍັງດີເນາະ ທີ່ມີອັນນັ້ນ ຜູ້ໃຫຍ່ເພິ່ນເມດຕາສົງສານນ້ອງເນາະ. ໂດຍ. ເພິ່ນຍື່ນມືເຂົ້າມາຊ່ວຍນ້ອງ ພີ່ນ້ອງເອີຍ ກະຖືວ່າດີຂອງນ້ອງ ພີ່ນ້ອງ. ແຕ່ວ່າທາງບ່າວຊາຍກໍອັບເດດດົນໆເທື່ອຊິໄດ້ເຂົ້າມາອັບເດດ ພີ່ນ້ອງ. ແຕ່ນີ້ກໍຄືຊິອັບເດດຊີວິດນ້ອງໄປເລື້ອຍໆແຫຼະ ພີ່ນ້ອງເອີຍ ຊິອັບເດດນ້ອງຄູ່ມື້ຄູ່ມື້ ເພື່ອໃຫ້ພໍ່ແມ່ FC ເພິ່ນໄດ້ເບິ່ງໄດ້ຊົມໄປນຳກັນ ພີ່ນ້ອງ ວ່າຊີວິດຂອງນ້ອງແຕ່ລະມື້ເຮັດຫຍັງ ຫຼືວ່າເຮັດຫຍັງແດ່ ກໍຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເຫັນໄດ້ຮູ້ໄປນຳກັນ ວ່າຊີວິດຂອງນ້ອງເພິ່ນແຕ່ລະມື້ເຮັດຫຍັງ. ແລ້ວແຫຼະ ຫົດຂະໜາດ ຫົດເລີຍ. ໂດຍ ກໍຍັງບໍ່ທັນແລ້ວ. ດຽວເອົາໝາກແຕງໄປໄວ້ກ່ອນ. ໂດຍໆ ໄປ ພີ່ນ້ອງ ກະຖາມຂ່າວ ຖາມຂ່າວຂອງນ້ອງກະເປັນທີ່ຮຽບຮ້ອຍພີ່ນ້ອງເອີຍ. ທາງແມ່ຂອງນ້ອງເພິ່ນກະໄດ້ໄປປົວຮຽບຮ້ອຍ ໄດ້ສອງເຂັມພີ່ນ້ອງ. ແຕ່ວ່າມື້ວານນີ້ບ່າວຊາຍບໍ່ໄດ້ເຂົ້າມາ ເຂົ້າມາມື້ນີ້ກໍບໍ່ທັນພີ່ນ້ອງ. ມາ ອັນນັ້ນ ທາງແພດເພິ່ນເຂົ້າມາແຕ່ເຊົ້າໆ ພີ່ນ້ອງ. ນ້ອງເພິ່ນວ່າ ອັນແພດເພິ່ນເຂົ້າມາຈັກໂມງ? ເພິ່ນມາຕັ້ງແຕ່ 6 ໂມງ. 6 ໂມງ ໂອ້ ໂດຍ ແຕ່ເຊົ້າພີ່ນ້ອງ. 6 ໂມງ 00 ເພິ່ນມາ. ແຕ່ເຊົ້າໆ 6 ໂມງພີ່ນ້ອງ. ເພິ່ນກໍຟ້າວຊິໄປການນີ້ເດ້. ບ່າວຊາຍມາ 8 ໂມງ. ເພິ່ນຟ້າວຂຶ້ນການບໍ່? ໂດຍ. ເພິ່ນກໍຂຶ້ນການແດ່ພີ່ນ້ອງ. ອັນນີ້ຄືເປັນແບບງານເສີມເນາະ ຫຼືວ່າແນວໃດ? ແບບເຮົາໃຫ້ ເຮົາຢາກຊິໄປ ເພິ່ນກໍມາສັກໃຫ້ຢູ່ເຮືອນນະ. ແຕ່ວ່າຢານີ້ ຢາຢູ່ໃນໂຮງໝໍບໍ່ ຫຼືຢາເພິ່ນເອງ? ຢາຢູ່ໃນໂຮງໝໍ. ຢາຢູ່ໂຮງໝໍ. ເຮົາຊື້ຢູ່ໃນໂຮງໝໍ ແລະແພດເພິ່ນຖືກຜູ້ໃດມາປະຈຳການ ຜູ້ນັ້ນຊິມາສັກໃຫ້ນະ. ໂອ້ ໂດຍໆ. ເພາະວ່າເຮົາຊິໄປມັນກໍຍາກ ເພິ່ນກໍອີ່ຕົນເຮົາອີກ ລຳບາກຊິໄປ. ເພິ່ນກໍເລີຍອາສາມາ ອັນນີ້ໃຫ້ຢູ່ເຮືອນ. ໂດຍໆ ດຽວມື້ອື່ນຕອນແລງພີ່ນ້ອງຊິ ອັນນັ້ນ ອັບເດດທາງແພດເພິ່ນ. ໂດຍ. ດຽວເຂົ້າໄປເບິ່ງແພດເພິ່ນສັກຢາ ແຕ່ວ່າຊິຖາມຂ່າວ ຖາມຂ່າວຂອງແພດເພິ່ນນີ້ ຖາມອາການໄດ້ຢູ່ບໍ່? ແບບຖາມ ໂຕນີ້ກໍແພດບໍ່ຮູ້ຄືກັນ ຫາກຊິໄດ້ແຫຼະ ເພາະວ່ານ້ອງໄດ້ຖາມເພິ່ນແລ້ວ ເພິ່ນວ່າຖ້າເຮົາຊິມາຖ່າຍຄລິບນີ້ຖ່າຍໄດ້ ເພິ່ນວ່າຖ່າຍໄດ້. ດຽວມື້ອື່ນພີ່ນ້ອງ ຕອນແລງປະມານຈັກໂມງມື້ອື່ນ? ກໍຍັງບໍ່ຮູ້ຄືກັນ ລາວເວົ້າສອງຄວາມວ່າ ຖ້າ ເພາະວ່າມື້ອື່ນລາວຖືກຍາມຂຶ້ນສອດແຈ້ງນະ ເພິ່ນວ່າຖ້າເພິ່ນອອກມາທັນຕອນເຊົ້າປະມານ 8 ໂມງ ເພິ່ນກໍຊິເຂົ້າມາເລີຍ ເຂົ້າມາອັນນີ້ສັກໃຫ້ແມ່. ຖ້າວ່າເພິ່ນບໍ່ທັນຕອນເຊົ້າ ເພິ່ນກໍຊິເຂົ້າມາຕອນແລງ. ໂດຍໆ ມີແຕ່ລໍລຸ້ນມື້ອື່ນເນາະ. ໂດຍ ວ່າເພິ່ນເຂົ້າມາຕອນໃດ. ຖ້າບໍ່ທັນມື້ອື່ນກໍມື້ຮືແຫຼະພີ່ນ້ອງເອີຍ ໄດ້ອັບເດດ ເພາະວ່າແນວແພດເພິ່ນບໍ່ໄດ້ບອກ ມີແຕ່ມື້ອື່ນແພດເພິ່ນມາໃຫ້ເພິ່ນບອກວ່າເພິ່ນຊິມາຈັກໂມງ ຈັກໂມງ ບ່າວຊາຍ ບາງທີບ່າວຊາຍ ບ່າວອານົງກໍຊິໄດ້ມາພ້ອມຖືກຫັ້ນນະ. ຄັນເພິ່ນມາແຕ່ເຊົ້າ ບາງທີທາງເຮົາກໍເຂົ້າມາບໍ່ໄດ້ແຕ່ເຊົ້າ ກໍຕອນແລງບາງທີໄດ້ຢູ່ ຄັນເພິ່ນມາຕອນແລງ. ພີ່ນ້ອງເອີຍ ກໍໄດ້ສັກຍຸສັກຢາຮຽບຮ້ອຍແລ້ວ ແຕ່ວ່າອາການນີ້ຍັງບໍ່ທັນຮູ້ເນາະ. ໂດຍ. ອາການຂອງແມ່ນ້ອງບຸດສະບາຍັງບໍ່ທັນຮູ້ ເພາະວ່າພວມເລີ່ມ ພຽງແຕ່ວ່າເພິ່ນວ່າຫາຍໃຈນີ້ກໍຢາກແບບ ຢາກມ່ອນໆໜ້ອຍໜຶ່ງ ເພິ່ນວ່າ. ເພາະວ່າເພິ່ນຫາຍໃຈຜືດ ເພິ່ນຫາຍໃຈແບບບໍ່ທົ່ວທ້ອງນະ. ໂດຍໆ ມັນກຳລັງເຂັມໜຶ່ງ ໂດຍ ສອງເຂັມເນາະ. ໂດຍ. ມັນກໍຖືວ່າໄປຍັງບໍ່ທັນອັນນັ້ນຫຼາຍພີ່ນ້ອງ. ມີແຕ່ຈັ່ງຊັ້ນແຫຼະ. ໂດຍ. ໝົດແລ້ວແຫຼະຂະໜາດ ແລ້ວເບິດແລ້ວ ແລ້ວໝົດແລ້ວ. ໂດຍ. ເພາະວ່ານ້ອງຫຸດແຕ່ ຫຸດແຕ່ພຸ້ນອອກມາເນາະ. ແລ້ວຮຽບຮ້ອຍພີ່ນ້ອງ ນ້ອງບຸດສະບາ. ຜັກບໍ່ທັນໃຫຍ່ແຕ່ດອກເລີຍ. ຮະ? ຜັກບໍ່ທັນໄດ້ໃຫຍ່ແຕ່ດອກ. ເປັນດອກແລ້ວ. ໂດຍ. ປູກຫຍັງຢູ່ພຸ້ນ ເປັນຮາກພຸ້ນ ປູກຫຍັງ? ໝາກສະເຫວີ. ໝາກສະເຫວີ. ໂດຍ ກັບໝາກແຕງ. ສະເຫວີກັບໝາກແຕງ. ໂອ້ ພີ່ນ້ອງ ກຳລັງຂຶ້ນ. ໂດຍ ຕົວນີ້ຈະເປັນໝາກແຕງ. ໝາກແຕງ ໝາກສະເຫວີ. ໂດຍ ນີ້ ນີ້ໝາກສະເຫວີ. ຕົວນີ້ໝາກສະເຫວີ ພີ່ນ້ອງເອີຍ ແຕ່ວ່າບໍ່ງາມເນາະ ທາງນີ້ເນາະ. ໂດຍ. ງາມ ແບບມັນຈັກເປັນແນວໃດບໍ່ຮູ້. ອາກາດ ເປັນນຳອາກາດ ຕາມເບິ່ງອາກາດບໍ່ຢາກເຢັນເນາະ. ໂດຍ. ພີ່ນ້ອງເອີຍ ອາກາດບໍ່ດີພີ່ນ້ອງ ປູກໝາກສະເຫວີນີ້ບໍ່ໄດ້ ຖ້າອາກາດໜາວ ແບບອາກາດເຢັນໆນະ ແບບຄືທາງບ້ານເບົາໂກພີ່ນ້ອງ ທາງບ້ານອ້າຍເບົາໂກນີ້ປູກໝາກສະເຫວີນີ້ໄດ້ພີ່ນ້ອງ ອາກາດນີ້ ໂອ້ ຄວາມເຢັນບໍ່ໃຫ້ເວົ້າ ທາງນັ້ນ ປາກຊ່ອງ ຫຼືວ່າອັນນັ້ນ ກີ່ເຈືອງພີ່ນ້ອງ ເຢັນທາງນັ້ນ. ໂອເຄນ້ອງ ມີແຕ່ຈັ່ງຊັ້ນແຫຼະ ທາງບ່າວຊາຍກໍຊິໄດ້ອັນນັ້ນ ກັບກ່ອນ ຫຼືວ່າຈົບຄລິບກ່ອນພີ່ນ້ອງ ເພາະວ່າມັນກະຄລິບມັນຍືດມັນຍາວແລ້ວພີ່ນ້ອງເອີຍ. ກະມີແຕ່ໃຫ້ນ້ອງສູ້ໆເດີ. ໄປ ໄດ້ອ້າຍ. ດຽວຂໍໃໝ່ ບ່າວຊາຍຊິໄດ້ຈົບຄລິບກ່ອນ. ຂອບໃຈນ້ອງຫຼາຍໆ ມີແຕ່ວ່າສູ້ໆເດີ. ໂອເຄພີ່ນ້ອງ ທາງບ່າວຊາຍກໍຊິໄດ້ຈົບຄລິບໄປກ່ອນເດີພີ່ນ້ອງ ເພາະວ່າຄລິບກໍໄດ້ຍາວແລ້ວພີ່ນ້ອງເອີຍ. ກະອັບເດດທາງນ້ອງເພິ່ນກະເປັນທີ່ຮຽບຮ້ອຍພີ່ນ້ອງ. ກ່ອນອື່ນກະຂໍຂອບໃຈເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານທີ່ຊ່ວຍນ້ອງບຸດສະບາ ກະຂໍໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ໆ ແມ່ໆ FC ເໝິດສູ່ຄູ່ສູ່ຄົນພີ່ນ້ອງ. ມີແຕ່ວ່າພໍ້ກັນໃໝ່ຄລິບໜ້າເດີ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.